ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ຫຼາຍໆຄົນກໍຄືຊິຢູ່ຕິດບ້ານຕິດເຮືອນເນາະ ເພາະວ່າຫຼາຍໆພໍ່ບ້ານກໍຊິຕິດຕາມເນາະ World Cup ກໍຄືບອນໂລກນັ້ນເອງ. ມື້ນີ້ແມ່ນຮອບຫຍັງແດ່ອຸ່ນ? ຮອບອັນນ່າ ຊິງເອົາທີສາມກັບທີສີ່. ມີທີສາມທີສີ່ນຳຫວາ? ຊິງເອົາທີສາມເນາະ. ແມ່ນຫວາ? ກໍມີ ຫຍອກໆ ລະຫວ່າງ ລະຫວ່າງຝຣັ່ງກັບອັງກິດເນາະ. ໂອ້ ເຊຍທີມໃດ? ແມ່ນໆ. ໄອ້ອຸ່ນມີທີມໃນໃຈບໍ່? ທີມໃດ? ມັກທັງສອງທີມມື້ນີ້. ໂອ້ຍ ຕັດສິນໃຈລຳບາກເນາະ. ແຕ່ວ່າຝຣັ່ງກໍຊິ ເຮົາຕາມເບິ່ງເກມ ເຮົາກໍບໍ່ແນ່ດອກ. ໂອ້ ແມ່ບ້ານມັກທີມອັງກິດເນາະ ເຮົາມັກໄອ້ເຄນເຮົາເນາະ. ອັນນີ້ກໍແມ່ນເກມກິລາເນາະ ມັກທີມໃດກໍເຊຍທີມນັ້ນເນາະ ເພາະວ່າເຮົາກໍບໍ່ວ່າກັນເນາະພີ່ນ້ອງ. ແຕ່ວ່າມື້ນີ້ເຮົາຈະມາເລົ່າເລື່ອງກ່ຽວກັບວ່າ self deport ແມ່ນ self deport ກັບຄົນທີ່ຖືກເຈົ້າໜ້າທີ່ ICE ສົ່ງຂຶ້ນຍົນໂດຍຜ່ານຖ້ຽວບິນ commercial flight ຫຼືວ່າຖ້ຽວບິນພານິດນັ້ນເອງ. ບາງຄົນກໍສັບສົນເນາະ ບາງຄົນກໍຍັງມີຄຳຖາມ ບາງຄົນກໍບໍ່ເຂົ້າໃຈວ່າ ການຖືກ self deport ທີ່ວ່າເຮົາເດີນທາງດ້ວຍໂຕເອງ ກັບເຈົ້າໜ້າທີ່ ICE ສົ່ງເຮົາກັບບ້ານດ້ວຍ commercial flight ຫຼືວ່າຖ້ຽວບິນພານິດ ມັນກໍມີຄວາມແຕກຕ່າງກັນ ກໍຄືການ self deport ໝາຍຄວາມວ່າການເນລະເທດຕົວເອງກັບບ້ານ ໂດຍທີ່ເຮົາໄດ້ຍື່ນຟອມເຂົ້າໄປຍັງກະຊວງການຕ່າງປະເທດຢູ່ທີ່ປະເທດລາວ ໂດຍຜ່ານ ລາວ Embassy ໂດຍຜ່ານສະຖານທູດລາວປະຈຳຢູ່ວໍຊິງຕັນ ດີຊີ ນັ້ນເອງ. ແລ້ວຫຼັງຈາກນັ້ນເພິ່ນກໍສົ່ງຟອມທີ່ເຮົາຍື່ນເຂົ້າໄປນັ້ນ ສົ່ງໄປຍັງກະຊວງການຕ່າງປະເທດລາວປະຈຳຢູ່ທີ່ປະເທດລາວ ເພື່ອທີ່ຈະອອກໜັງສືເດີນທາງໃຫ້ເຮົາ. ຫຼັງຈາກນັ້ນເພິ່ນອອກໜັງສືເດີນທາງໃຫ້ເຮົາແລ້ວ ໃນໜັງສືເດີນທາງນັ້ນ ຕາມທີ່ເຮົາໄດ້ຍິນຂ່າວຈາກຫຼາຍໆຄົນທີ່ເຂົາເຈົ້າ self deport ເນາະ ເພິ່ນບອກວ່າພາຍໃນ 30 ວັນຕ້ອງອອກເດີນທາງ. ອັນນີ້ແມ່ນຖ້າຫາກວ່າຜູ້ໃດໄດ້ໜັງສືເດີນທາງນັ້ນເນາະ ທີ່ໄດ້ຮັບໜັງສືຈາກສະຖານທູດປະຈຳວໍຊິງຕັນ ດີຊີ ທີ່ເພິ່ນສົ່ງມາໃຫ້ພາຍໃນ 30 ມື້ ອັນນັ້ນຕ້ອງໄດ້ອອກເດີນທາງ. ເຮົາຕ້ອງໄດ້ຊື້ປີ້ຍົນເອງ booking flight ເອົາເອງເນາະ ວ່າເຮົາຈະເດີນທາງມື້ໃດ. ອັນນີ້ແມ່ນເຮົາອອກເດີນທາງເອົາເອງ ແຕ່ວ່າຢ່າລືມວ່າ ຖືເອກະສານທີ່ສະຖານທູດເພິ່ນອອກໃຫ້ເປັນເອກະສານເດີນທາງນັ້ນ ອັນນີ້ເຮົາຕ້ອງຖືກັບຕົວ ຢ່າລືມເດັດຂາດ. ຖ້າຫາກວ່າເຮົາລືມ ເຮົາອາດຈະຂຶ້ນຍົນບໍ່ໄດ້ນັ້ນເອງເນາະ ເພາະວ່າເອກະສານນີ້ເປັນເອກະສານສຳຄັນ. ແລ້ວອີກຢ່າງໜຶ່ງ flight ທີ່ເຮົາເດີນທາງ ຕາມທີ່ຫຼາຍຄົນຄອມເມັນເຂົ້າມາ ຕາມຫຼາຍຄົນທີ່ເຂົາເຈົ້າເດີນທາງ ເຂົາເຈົ້າແນະນຳວ່າໃຫ້ເດີນທາງນຳສາຍການບິນທີ່ ມັນຂຶ້ນກັບສາຍການບິນເນາະ ວ່າເຂົາເຈົ້າຈະ accept ເອົາໜັງສືເດີນທາງຂອງເຮົາຫຼືບໍ່. ແຕ່ວ່າສິ່ງສຳຄັນທີ່ສຸດທີ່ເຂົາເຈົ້າເຄີຍມີບັນຫາ ເຂົາເຈົ້າບອກວ່າເຂົາເຈົ້າໄປນຳສາຍການບິນຂອງ China Airlines ແຕ່ວ່າຖືກປະຕິເສດເນາະ. ອັນນີ້ເຮົາກະຫຼີກລ່ຽງວ່າຊັ້ນຊະ. ອັນນີ້ເຮົາກໍບໍ່ຮູ້ວ່າຄວາມຈິງເປັນແນວໃດ. ອັນນີ້ເວົ້າຕາມທີ່ເຂົາເຈົ້າເລົ່າໃຫ້ຟັງ ແຕ່ວ່າເຮົາກໍໄປຕາມທີ່ໝູ່ເຄີຍໄປຫັ້ນແຫຼະໄປເນາະ ເພື່ອຫຼີກລ່ຽງບໍ່ໃຫ້ມີບັນຫາ ກໍຄືຂີ່ຍົນ EVA Air ບໍ ສາຍການບິນເກົາຫຼີບໍ ອັນນີ້ເນາະ ທີ່ຫຼາຍໆຄົນເຂົາເຈົ້າເດີນທາງກໍບໍ່ເຄີຍມີບັນຫາ. ແມ່ນ ສອງສາຍການບິນນີ້ບໍ່ຄ່ອຍມີບັນຫາ ແລ້ວກໍບໍ່ເຄີຍໃຜວ່າມາເວົ້າໃຫ້ຟັງວ່າ ເຂົາເຈົ້າຕ້ອງມີ ແມ່ນຫຍັງ ເຂົາເຈົ້າຮ້ອງນັ້ນ ຂໍວີຊາລາວ. ແມ່ນໆ ເຊື່ອຖືສອງສາຍການບິນຕົວນີ້ເນາະ. ແມ່ນໆໆເນາະ. ແລ້ວອີກ ບັດນີ້ເຮົາຈະມາເວົ້າເຖິງເລື່ອງກ່ຽວກັບເຈົ້າໜ້າທີ່ ICE ສົ່ງຄົນກັບບ້ານໂດຍຜ່ານສາຍການບິນພານິດ ຫຼືວ່າສົ່ງໄປທາງ commercial flight ເນາະ. ອັນນີ້ກໍລະນີນີ້ຈະແຕກຕ່າງ ເພາະວ່າກໍລະນີນີ້ແມ່ນຄົນທີ່ເຈົ້າໜ້າທີ່ ICE ສົ່ງຕົວກັບບ້ານໂດຍຜ່ານ commercial flight ແມ່ນເຈົ້າໜ້າທີ່ ICE ນີ້ໄດ້ທຳການ detain ເນາະ ໝາຍຄວາມວ່າເຈົ້າໜ້າທີ່ ICE ນັ້ນຈັບຕົວເຮົາໄປແລ້ວ ເຮົາຢູ່ທີ່ສູນກັກຕົວຂອງເຈົ້າໜ້າທີ່ ICE ແລ້ວຫຼັງຈາກນັ້ນເຈົ້າໜ້າທີ່ ICE ເພິ່ນຈະພິຈາລະນາວ່າເຮົາສົມຄວນໄດ້ເດີນທາງໂດຍຖ້ຽວບິນພານິດ ຫຼືວ່າຖ້ຽວບິນການຄ້າບໍ່ເນາະ ຫຼືວ່າເຂົາເຈົ້າເອີ້ນວ່າ commercial flight ອັນນີ້ແມ່ນຂຶ້ນກັບການ ຕັດສິນໃຈຂອງເຈົ້າໜ້າທີ່ໄອສ໌ນັ້ນເອງ. ຖືວ່າແມ່ນເປັນຄວາມໂຊກດີອີກຢ່າງໜຶ່ງ ທີ່ເຈົ້າໜ້າທີ່ໄອສ໌ເພິ່ນໃຫ້ເຮົາໄດ້ຂີ່ສາຍການບິນຄອມໂມໂຊໄຟລ໌. ບັດນີ້ສາຍການບິນຄອມໂມໂຊໄຟລ໌ນັ້ນຈະເດີນທາງແບບໃດ, ມີເອກະສານຫຍັງແດ່, ເຮົາຄວນຕຽມພ້ອມແບບໃດເນາະ. ອັນນີ້ແມ່ບ້ານຈະມາເລົ່າໃຫ້ຟັງ. ບາງຄົນກໍມີຄວາມກັງວົນ ເພາະວ່າເວລາເດີນທາງແລ້ວອາດຈະບໍ່ໄດ້ເຫັນໜັງສືບໍ່ ຫຼືວ່າເຮົາບໍ່ໄດ້ຈັບປີ້ຍົນ, ບໍ່ມີປີ້ຍົນເນາະ ວ່າເຈົ້າໜ້າທີ່ໄອສ໌ສົ່ງເຮົາກັບບ້ານໂດຍທີ່ເຮົາບໍ່ມີຫຍັງ, ອາດຈະມີຄວາມກັງວົນ. ອັນນີ້ກໍຂຶ້ນນຳເຄສແຕ່ລະຄົນເນາະ, ບາງເທື່ອກໍມີເຈົ້າໜ້າທີ່ໄອສ໌ຂຶ້ນຍົນໄປນຳ. ແມ່ນ. ແຕ່ສ່ວນຫຼາຍເຮົາຮູ້ຍິນນີ້ມາວ່າ ຜ່ານໆມານີ້ ເຈົ້າໜ້າທີ່ໄອສ໌ບໍ່ໄດ້ຂຶ້ນຍົນໄປນຳ, ເຂົາເຈົ້າມີແຕ່ມາສົ່ງຮອດປາຍຍົນ, ສົ່ງຂຶ້ນຍົນເນາະ. ແມ່ນໆ. ສົ່ງຂຶ້ນຍົນແລ້ວກໍແບບ ແລ້ວກໍທຸກສິ່ງທຸກຢ່າງ ເຈົ້າກໍໄດ້ເຂົ້າໄປນັ່ງຍົນກ່ອນໝູ່. ເລື່ອງໜັງສືເຈົ້າບໍ່ເຫັນດອກ, ເຂົາເຈົ້າຈັດການກັບ ເຂົາເຈົ້າຕິດຕໍ່ກັບພວກພະນັກງານສາຍການບິນເນາະ ຫຼືວ່າເຂົາເຈົ້າໃຫ້ແຄັບເຕັນເອົາດັອກຄິວເມັນ travel document ໃຫ້ເຮົາ ໃຫ້ເພິ່ນກຳໄວ້. ແມ່ນເນາະ ຄືອ້າຍອຸ່ນເລົ່າມາເນາະ, ຂັ້ນຕອນແບບລະອຽດກໍຄື ໜຶ່ງ ຫຼັງຈາກທີ່ເຈົ້າໜ້າທີ່ໄອສ໌ຈັບຕົວເຮົາໄປ ຫຼືວ່າໃນຂະນະທີ່ເຮົາໄປສະເໜີຕົວຕໍ່ເຈົ້າໜ້າທີ່ໄອສ໌ ແລ້ວເຮົາຖືກດີເທນ ໝາຍຄວາມວ່າຖືກເຈົ້າໜ້າທີ່ໄອສ໌ກັກຕົວໄວ້ຢູ່ທີ່ສູນກັກຕົວຊົ່ວຄາວຂອງເຈົ້າໜ້າທີ່ໄອສ໌ ແລ້ວຫຼັງຈາກນັ້ນເຈົ້າໜ້າທີ່ໄອສ໌ນັ້ນຈະທຳການພິຈາລະນາວ່າ ແຕ່ລະບຸກຄົນ ແຕ່ລະກໍລະນີກໍຈະແຕກຕ່າງກັນໄປ, ບາງຄົນຄະດີໜ້ອຍ ຄະດີຫຼາຍ ຄະດີຮ້າຍແຮງ ຄະດີເບົາ. ອັນນີ້ແມ່ນເຈົ້າໜ້າທີ່ໄອສ໌ຈະເປັນຄົນເລືອກ, ແຕ່ຖ້າຫາກວ່າສະມາຊິກຄອບຄົວເຮົາເປັນຜູ້ໂຊກດີ ເປັນໜຶ່ງໃນຕົວເລືອກທີ່ເຈົ້າໜ້າທີ່ໄອສ໌ເພິ່ນເລືອກວ່າ ໂອ້ ມື້ນີ້ຂ້ອຍຊິດີເທນເຈົ້າເດີ ຂ້ອຍຊິສົ່ງເຈົ້າອອກເນລະເທດເຈົ້າເນາະ ດີພອດເຈົ້າໄປນຳຄອມໂມໂຊໄຟລ໌ ຫຼືວ່າຖ້ຽວບິນພິເສດ ໃຫ້ເຈົ້າຕຽມຕົວ. ການຕຽມຕົວນັ້ນກໍຄື ເຮົາກໍຕຽມພ້ອມ ກໍໂທບອກຄອບຄົວວ່າ ໂອ້ ມື້ນີ້ຂ້ອຍຊິມີໄຟລ໌ບິນ ເຈົ້າໜ້າທີ່ໄອສ໌ຊິສົ່ງຂ້ອຍຂຶ້ນຍົນເດີ. ແຕ່ເຮົາບໍ່ຮູ້ດອກວ່າເຮົາຊິໄປນຳແອລາຍໃດ ເຂົາບໍ່ບອກເນາະ. ແມ່ນ. ມີແຕ່ວ່າເຈົ້າໜ້າທີ່ໄອສ໌ຈະເອົາເຮົາມາສົ່ງຢູ່ທີ່ສະໜາມບິນ ແລ້ວຫຼັງຈາກນັ້ນເຈົ້າໜ້າທີ່ໄອສ໌ຈະເປັນຄົນຕິດຕໍ່ນຳສາຍການບິນທີ່ເຮົາຈະເດີນທາງ, ເຂົາເຈົ້າຈະຊື້ປີ້ຍົນໃຫ້ເຮົາເນາະ, ເບິ່ງແຍງເຮົາ, ຊື້ປີ້ຍົນໃຫ້ ຈົນຮອດໄປເຖິງປະເທດລາວ, ໄປຈົນເຖິງປາຍທາງ. ແລ້ວເອກະສານທຸກຢ່າງແມ່ນເຈົ້າໜ້າທີ່ໄອສ໌ເພິ່ນຈະຕິດຕໍ່ກັບແອລາຍ ຫຼືວ່າຕິດຕໍ່ນຳສາຍການບິນທີ່ເຮົາຈະເດີນທາງ, ໂດຍທີ່ແອລາຍນັ້ນຈະຕິດຕໍ່ກັບແຄັບຕັນເນາະ. ທຸກສິ່ງທຸກຢ່າງແອລາຍຈະຕ້ອງຜ່ານການຍອມຮັບຈາກແຄັບຕັນວ່າແຄັບຕັນນັ້ນເພິ່ນຈະເອົາ ຫຼືເພິ່ນບໍ່ເອົາ. ອັນນັ້ນແມ່ນຂຶ້ນກັບການຍິນຍອມຂອງເຈົ້າໜ້າທີ່ຂອງແຄັບຕັນວ່າເພິ່ນເອົາ. ຖ້າຫາກວ່າເຈົ້າໜ້າທີ່ ຫຼືວ່າຂອງສາຍການບິນ ແລະ ແຄັບຕັນ ເຂົາເຈົ້າຕົກລົງວ່າ ສາມາດຮັບເອົາຄົນນີ້ຂຶ້ນຍົນໄດ້, ເອກະສານທຸກຢ່າງແມ່ນເຈົ້າໜ້າທີ່ໄອສ໌ເພິ່ນຈະມອບໃຫ້ແຄັບຕັນເປັນຄົນຮັບຜິດຊອບ. ແລ້ວຫຼັງຈາກນັ້ນຈະພາເຮົາໄປບ່ອນທີ່ເກດ, ເຂົາເຈົ້າຈະໄປສົ່ງເຮົາຂຶ້ນຍົນເນາະ, ຂຶ້ນກ່ອນລົງນຳຫຼັງເນາະ. ແມ່ນ, ອັນນີ້ເຄສນີ້ເຂົາເຈົ້າເທກແຄພິເສດ. ແມ່ນ, ເປັນ special guest. ແມ່ນ, ເຂົາເຈົ້າຈະໃຫ້ເຮົາຂຶ້ນກ່ອນລົງນຳຫຼັງ. ແລ້ວຫຼັງຈາກນັ້ນ ພະນັກງານຂອງສາຍການບິນ flight attendant ນັ້ນ ເຂົາເຈົ້າຈະບໍລິການເຮົາຄືກັບຜູ້ໂດຍສານທົ່ວໄປ ແລ້ວຈະບໍ່ໃຫ້ເຮົາກາຍເປັນຈຸດເດັ່ນ ເປັນຈຸດສົນໃຈໃຫ້ຜູ້ໂດຍສານຢູ່ໃນຍົນຮູ້ວ່າເຮົາແມ່ນໃຜ. ເຂົາເຈົ້າປະຕິບັດເຮົາຄືກັບຜູ້ໂດຍສານທົ່ວໄປ, ແຕ່ວ່າຄົນທີ່ຮູ້ຢູ່ໃນຍົນວ່າເຮົານັ້ນເປັນ deportee ມີແຕ່ແຄັບຕັນກັບ flight attendant ເທົ່ານັ້ນທີ່ເຂົາເຈົ້າຮູ້ເນາະ. ຫຼັງຈາກເຂົ້າໄປໃນຍົນແລ້ວ ເຂົາເຈົ້າກໍຈະພາເຮົາໄປນັ່ງຢູ່ທາງຫຼັງສຸດເນາະ, ຫຼັງສຸດຢູ່ໃກ້ໆກັບຫ້ອງນ້ຳທີ່ວ່າພະນັກງານຂອງສາຍການບິນ ຫຼືວ່າ flight attendant ເຂົາເຈົ້າສາມາດເບິ່ງແຍງເຮົາໄດ້ເນາະ. ບາດນີ້ກໍເພິ່ນກໍໃຫ້ນັ່ງຢູ່ວິນໂດ ໃກ້ໆວິນໂດ. ແມ່ນ. ເພິ່ນບໍ່ໃຫ້ນັ່ງຢູ່ອາຍ ບໍ່ທາງອອກທາງເຂົ້າເນາະ. ແມ່ນ. ກໍຈະ ເພິ່ນຈະໃຫ້ນັ່ງໃກ້ໆວິນໂດ. ແມ່ນ. ແມ່ນ. ແລ້ວຫຼັງຈາກນັ້ນ ເວລາທີ່ເຮົາຖືກສົ່ງຕົວຈາກ DF ຫຼືວ່າເຮົາຖືກສົ່ງຕົວຈາກຕົ້ນທາງເນາະ ໄປເຖິງກາງທາງເພື່ອທີ່ຈະໄປປ່ຽນຍົນ. ຍົກຕົວຢ່າງວ່າເຮົາອອກຈາກເທັກຊັສເນາະ, ອອກຈາກ DFW Dallas Fort Worth ເຮົານີ້ເນາະ, ສະໜາມບິນ. International ເນາະ. ແມ່ນ. ຫຼັງຈາກນັ້ນ ເຮົາສົມມຸດວ່າເຮົາໄປຜ່ານເກົາຫຼີ, ເຮົາໄປລົງເກົາຫຼີ, ເວລານັ້ນ ເວລາທີ່ເຮົາໄປຮອດສະໜາມບິນເກົາຫຼີເນາະ ຜູ້ໂດຍສານທົ່ວໄປເຂົາເຈົ້າຈະລົງຍົນຈົນເບິດ ເຫຼືອເຮົາເປັນຄົນສຸດທ້າຍທີ່ເຮົາຈະອອກສຸດທ້າຍໝູ່. ຫຼັງຈາກທີ່ເຮົາອອກສຸດທ້າຍໝູ່ ໃຫ້ເວລານັ້ນເຮົາອອກມາຈະມີ flight attendant ເຂົາເຈົ້າອອກມາສົ່ງເຮົາຢູ່ປາກປະຕູຍົນ ແລ້ວຫຼັງຈາກນັ້ນເຂົາເຈົ້າກໍຈະຍື່ນເອກະສານທີ່ເຮົາເດີນທາງນັ້ນຂອງເຮົາຫັ້ນ ໃຫ້ພະນັກງານປະຈຳສາຍການບິນທີ່ເຂົາເຈົ້າມາຢືນຖ້າຢູ່ປາກປະຕູຍົນ. ຖ້າຫາກວ່າເນາະ ເຮົາເດີນທາງແລ້ວເຮົາມີຄວາມກັງວົນ ເວລາເຮົາມາຮອດ ອອກຈາກຍົນແລ້ວມາຢືນຢູ່ບ່ອນປາກປະຕູຍົນນັ້ນເນາະ ເຮົາຕ້ອງມາຖາມພະນັກງານທີ່ເຂົາເຈົ້າມາຮັບຜູ້ໂດຍສານ ບອກເຂົາເຈົ້າວ່າ ຂ້ອຍເປັນ deportee ທີ່ຖືກສົ່ງເມືອຍັງປະເທດລາວ ຂ້ອຍຕ້ອງໄປແບບໃດ ເຮັດຈັ່ງໃດ. ແລ້ວຫຼັງຈາກນັ້ນພະນັກງານປະຈຳຂອງສາຍການບິນນັ້ນເນາະ ເຂົາເຈົ້າຈະພາເຮົາໄປບ່ອນທີ່ລໍຖ້າ ແລ້ວກໍພາເຮົາໄປແຈ້ງປີ້ອີກບາດໜຶ່ງ ເພື່ອທີ່ຈະຂຶ້ນຍົນຈາກເກົາຫຼີນັ້ນໄປຕໍ່ສາຍການບິນຕໍ່ໄປເນາະ. ຍົກຕົວຢ່າງວ່າອອກຈາກເກົາຫຼີແລ້ວໄປລົງເມືອງໄທ ໄປລົງບາງກອກ ຫຼັງຈາກນັ້ນເຂົາເຈົ້າກໍຈະພາເຮົາໄປເຊັກອິນແລ້ວລຽບຮ້ອຍແລ້ວ ເວລາໄປຮອດເມືອງໄທບາດນີ້ ຮອດປາກປະຕູຍົນກໍເຮັດຄືແບບເກົ່າ ເຮົາກໍຕ້ອງຖາມພະນັກງານຂອງແຕ່ລະແອລາຍທີ່ເຮົາຂີ່ນະເນາະ ແລ້ວເຮົາກໍໄປຖາມຢູ່ປາກປະຕູຍົນວ່າ ຂ້ອຍຖືກດີພອດຈາກອາເມລິກາເພື່ອຈະໄປຍັງປະເທດລາວ ແລ້ວເຈົ້າໜ້າທີ່ຢູ່ທີ່ປາກປະຕູຍົນກໍຈະພາເຮົາໄປແຈ້ງປີ້ອີກບາດໜຶ່ງ ເພື່ອທີ່ເຮົາຈະຂຶ້ນຍົນຈາກບາງກອກນັ້ນໄປເຖິງວຽງຈັນເນາະ. ຫຼັງຈາກທີ່ເຮົາໄປຮອດວຽງຈັນແລ້ວລຽບຮ້ອຍ ກໍຈະມີພະນັກງານມາຖ້າຮັບເຮົາຢູ່ປາກປະຕູຍົນອີກເນາະ ເພື່ອທີ່ເຈົ້າໜ້າທີ່ຂອງແອລາຍ ຫຼືວ່າ flight attendant ເຂົາເຈົ້າກໍຈະຍື່ນເອກະສານຂອງເຮົານັ້ນໃຫ້ພະນັກງານທີ່ຢູ່ປະຈຳສະໜາມບິນ ເພື່ອທີ່ຈະພາເຮົາໄປແຈ້ງຕໍ່ ຕມ ໄປຫາ immigration ຫຼືວ່າໄປຫາເຈົ້າໜ້າທີ່ຕຳຫຼວດ ແລ້ວຫຼັງຈາກນັ້ນເຈົ້າໜ້າທີ່ຕຳຫຼວດກໍຈະພາເຮົາໄປເຂົ້າຫ້ອງນ້ອຍ ເພື່ອທີ່ຈະໄປສຳພາດ ສອບຖາມວ່າເຮົາໄປຈັ່ງໃດມາຈັ່ງໃດ ເອກະສານເດີນທາງເຮົາ ແມ່ນເຈົ້າໜ້າທີ່ນັ້ນເພິ່ນຈະຮັບຊ່ວງຕໍ່ຈາກພະນັກງານຂອງແອລາຍນັ້ນເອງເນາະ ໂດຍທີ່ວ່າເຮົາມີແຕ່ນຳເພິ່ນໄປເນາະ. ແລ້ວຫຼັງຈາກນັ້ນກໍເປັນພາກສ່ວນຂອງເຈົ້າໜ້າທີ່ຢູ່ທີ່ສະໜາມບິນ ເພິ່ນຈະປະຕິບັດກັບເຮົາແບບໃດ ອັນນັ້ນແມ່ນສຸດແລ້ວແຕ່ເພິ່ນວ່າກົດລະບຽບຂອງເພິ່ນເປັນແນວໃດເນາະ. ຕາມທີ່ເຮົາຮູ້ມາແມ່ນເຈົ້າໜ້າທີ່ເພິ່ນຈະໄປສົ່ງເຮົາຢູ່ທີ່ສະຖານທີ່ຕ້ອນຮັບຊົ່ວຄາວຢູ່ທີ່ດົງໝາກຄາຍເນາະ ເພາະວ່າແຕ່ລະຄົນທີ່ຖືກດີພອດໄປ ຖືວ່າຖືກສົ່ງກັບເມືອຍັງປະເທດລາວ ຫຼືວ່າຖືກເນລະເທດເມືອຍັງປະເທດລາວ ໂດຍຜ່ານສາຍການບິນພານິດ ຫຼືວ່າ commercial flight ເວລາໄປຮອດປະເທດລາວແລ້ວ ເຈົ້າໜ້າທີ່ເພິ່ນກໍຈະພາເຮົາໄປຢູ່ສູນດົງໝາກຄາຍ ເພື່ອທີ່ຈະລໍຖ້າອອກເອກະສານ ເຮັດບັດປະຈຳໂຕເນາະ ແລ້ວຈຶ່ງຕິດຕໍ່ຫາຍາດພີ່ນ້ອງມາປະກັນຕົວເອົາ ຄືກັນກັບທຸກໆຄົນທີ່ຖືກສົ່ງກັບເມືອຍັງປະເທດລາວ ໂດຍຜ່ານຍົນພິເສດທີ່ເຂົາເຈົ້າສົ່ງເມືອເນາະ. ແມ່ນກົດລະບຽບນີ້ແມ່ນປະຕິບັດຄືກັນ ສິ່ງທີ່ແຕກຕ່າງກໍຄື ເຮົາໄດ້ຂີ່ຍົນຖ້ຽວບິນພານິດ ຫຼືວ່າ commercial flight ເມືອນັ້ນ ມັນເປັນການເມືອແບບຜູ້ໂດຍສານ ໂດຍທີ່ບໍ່ໄດ້ໃສ່ກຸນແຈມື ບໍ່ໄດ້ໃສ່ກຸນແຈຢູ່ຂາ. ແຕ່ວ່າສຳລັບຫຼາຍໆຄົນທີ່ເມືອຂີ່ຍົນພິເສດເມືອນັ້ນ ແມ່ນເຂົາເຈົ້າກໍຈະປະຕິບັດແບບຄືນັກໂທດ. ແມ່ນ ແມ່ນເນາະ ກໍໂຊກດີເນາະ ທີ່ວ່າໄດ້ຂີ່ຍົນພານິດ ຫຼືວ່າ commercial flight ເນາະ. ແມ່ນ ແມ່ນ. ອັນນີ້ກໍຄື ແຕ່ສ່ວນຫຼາຍຄິດວ່າສຳລັບອັນທີ່ຄົນຖືກສົ່ງເມືອລາວນີ້ ຄືຊິບໍ່ເຄີຍອອກເດີນທາງອອກຈາກຕ່າງປະເທດ ເຮົາມັນຊິສັບສົນແບບນີ້ແຫຼະ. ແມ່ນ. ເພາະວ່າເຮົາກໍເຄີຍມີ FC ທີ່ໂທມາຄວາມປຶກສານຳເຮົາເນາະ. ແມ່ນ ແມ່ນ. ອັນນີ້ເຮົາກໍເລີຍແນະນຳທຸກສິ່ງທຸກຢ່າງ step by step ແບບນີ້ລະ. ແມ່ນ ເພາະວ່າເຮົາມີ FC ທີ່ສອງສາມມື້ຫຼັງເພິ່ນໂທເຂົ້າມາເນາະ ເພິ່ນກໍຕິດຕໍ່ມາ ເພິ່ນວ່າສະມາຊິກໃນຄອບຄົວຂອງເພິ່ນຖືກເຈົ້າໜ້າທີ່ ICE deport ຫຼືວ່າສົ່ງກັບບ້ານໂດຍຖ້ຽວບິນພານິດເນາະ ແລ້ວເຂົາເຈົ້າກໍມີຄວາມກັງວົນວ່າ ເວລາໄປຮອດເກົາຫຼີ ເພິ່ນໄປຮອດເກົາຫຼີແລ້ວເພິ່ນວ່າ ອ້າວ ໄປຮອດພຸ້ນລະ ບໍ່ມີເອກະສານ ບໍ່ມີໜັງສື ເພິ່ນກໍມີຄວາມກັງວົນວ່າ ໂອ້ ຊິໄປຕໍ່ແນວໃດ. ເຮົາກໍໄດ້ອະທິບາຍຂັ້ນຕອນໃຫ້ເພິ່ນຟັງວ່າ ໜຶ່ງ ສອງ ສາມ ມັນຄວນເປັນແບບນີ້ເດີ ບໍ່ໃຫ້ມີຄວາມກັງວົນ. ເພິ່ນກໍເລີຍວ່າ ໂອ້ ກໍພໍໂລ່ງໃຈເນາະ ເພາະວ່າເຫດຜົນໃດທີ່ເຮົາບໍ່ຖືເອກະສານໄປເອງ ອັນນີ້ແມ່ນກົດລະບຽບຂອງສາຍການບິນເນາະ ແລ້ວກໍເພື່ອຄວາມປອດໄພຂອງຜູ້ໂດຍສານນັ້ນເອງ ແລ້ວກໍຄວາມປອດໄພຂອງຜູ້ເດີນທາງນັ້ນເອງ. ເຮົາຈະບໍ່ໄດ້ຈັບເອກະສານຫຍັງເບິດ ແມ່ນ ເຈົ້າໜ້າທີ່ເຂົາເຈົ້າຮັບຜິດຊອບຈົນຮອດປາຍທາງນັ້ນເອງ. ແມ່ນ ຄືວ່າລະ ເປັນແຂກພິເສດ ເຂົາເຈົ້າເທກແຄພິເສດ. ແມ່ນໆ ຖືວ່າໂຊກດີ ໂຊກດີເນາະ ເຂົາເຈົ້າໄປຕໍ່ສາຍການບິນເກົາຫຼີ ໄປຕໍ່ສາຍການບິນຢູ່ເມືອງໄທ. ແມ່ນ ທຸກສິ່ງທຸກຢ່າງເພິ່ນພາໄປໝົດ ເຮົາບໍ່ຕ້ອງໄດ້ຫຼົງທາງ ບໍ່ໄດ້ຄິດຍາກ. ແມ່ນໆ ເນາະ ເພາະວ່າບໍ່ວ່າເຮົາຈະຂຶ້ນແອລາຍໃດທີ່ເຈົ້າໜ້າທີ່ໄອສ໌ເພິ່ນສົ່ງຕົວເຮົາກັບບ້ານໂດຍຖ້ຽວບິນພານິດ ເຂົາເຈົ້າກໍຈະປະຕິບັດແບບນີ້ກັບເຮົາຄືກັນ ເພາະວ່າອັນນີ້ມັນແມ່ນກົດຂອງສາຍການບິນເນາະ ຂຶ້ນກ່ອນລົງນຳຫຼັງເນາະ ເຮົາຈະຂຶ້ນກ່ອນໝູ່ໄປນັ່ງຖ້າ ແລ້ວກໍລົງສຸດທ້າຍໝູ່. ຄັນແມ່ນຖ້າຫາກວ່າມີຄຳຖາມອີ່ຫຍັງ ເຮົາກໍຖາມ flight attendant ໄດ້. ແມ່ນ ເຮົາບໍ່ຕ້ອງຍ່າງ ບໍ່ເຫັນໝູ່ອອກຍ່າງໄປເບິດ ເຮົາກໍຍ່າງໄປຕາມຫຼັງໝູ່ນີ້ ບໍ່ຄວນເຮັດແບບນັ້ນ. ແມ່ນ ເຮົາຕ້ອງລໍຖ້າຖາມ flight attendant ຫຼືວ່າພະນັກງານຢູ່ນຳສາຍການບິນເນາະ ແມ່ນ ກ່ອນເຮົາຊິໄປໃສ. ແມ່ນ ແລ້ວອີກຢ່າງໜຶ່ງ flight attendant ເຂົາເຈົ້າກໍຈະແນະນຳເວລາຍົນຈອດແລ້ວຮຽບຮ້ອຍ ເວລາເຂົາເຈົ້າປ່ອຍຜູ້ໂດຍສານອອກຈາກຍົນເນາະ ເຂົາເຈົ້າກໍຈະບອກເຮົາວ່ານັ່ງຖ້າ ຈົນກວ່າຄົນອອກເບິດແລ້ວ ເຂົາເຈົ້າກໍຈະພາເຮົາໄປເນາະ. ອັນນີ້ແມ່ນຕາມທີ່ແມ່ບ້ານເຫັນມາເນາະພີ່ນ້ອງ. ແຕ່ວ່າປັດຈຸບັນນີ້ ຄົນທີ່ເດີນທາງນັ້ນ ເຮົາກໍບໍ່ຮູ້ວ່າເຂົາເຈົ້າ ບາງຄົນກໍອອກມາເລົ່າ ແຕ່ວ່າກໍບໍ່ໄດ້ລະອຽດ. ອັນນີ້ແມ່ນຕາມປະສົບການທີ່ແມ່ບ້ານເຫັນມາ ແລ້ວກໍແມ່ບ້ານໄດ້ເຄີຍເທກແຄຄົນທີ່ຖືກດີພອດແບບນີ້ເນາະພີ່ນ້ອງ. ໝາຍຄວາມວ່າແມ່ບ້ານເຄີຍເທກແຄ ແມ່ບ້ານເຄີຍເຮັດນຳສາຍການບິນຢູ່ລາວເນາະ. ແມ່ນໆ ເພາະສະນັ້ນ ທຸກສິ່ງທຸກຢ່າງ ຮູ້ process ຂອງແຂກພິເສດ. ແມ່ນໆ ເຮົາຮູ້ເນາະ ເພາະວ່າເຮົາໄປຮັບເອົາຜູ້ໂດຍສານຄົນນີ້ ເຂົາເຈົ້າຈະສົ່ງເທເລັກ ຫຼືວ່າເຂົາເຈົ້າສົ່ງໂທລະເລກ ສົ່ງອີເມວໄປບອກແຕ່ລະແອພອດເນາະ ບອກວ່າ ໂອ້ ຖ້ຽວບິນມື້ນີ້ ຄົນຊື່ນີ້ຊື່ນີ້ ມາກັບຖ້ຽວບິນນີ້ ບອກລາຍລະອຽດ ບອກຂໍ້ມູນ ແລ້ວຫຼັງຈາກນັ້ນພະນັກງານເຂົາເຈົ້າກໍຈະໄປຖ້າເອົາເນາະ. ອັນນີ້ແມ່ນເຂົາເຈົ້າຮູ້ລ່ວງໜ້າແລ້ວ ເພາະວ່າເຈົ້າໜ້າທີ່ເຂົາເຈົ້າຕິດຕໍ່ກັນແລ້ວຮຽບຮ້ອຍ ມີແຕ່ວ່າພະນັກງານຂອງສາຍການບິນເຂົາເຈົ້າກໍໄປຖ້າຮັບເອົາເນາະ. ອັນນີ້ກໍເປັນເລື່ອງລາວທີ່ເຮົາອະທິບາຍໃຫ້ທຸກຄົນໄດ້ຕຽມຕົວຕຽມພ້ອມ ຖ້າຫາກວ່າສະມາຊິກຄອບຄົວຄົນໃດທີ່ຖືກເຈົ້າໜ້າທີ່ສົ່ງ ເຈົ້າໜ້າທີ່ໄອສ໌ເນາະ ສົ່ງເຮົາກັບບ້ານດ້ວຍຖ້ຽວບິນພານິດ ຫຼືວ່າ commercial flight ອັນນີ້ກໍບໍ່ຕ້ອງຕົກໃຈ ຖືວ່າເຮົາເປັນຜູ້ໂຊກດີນັ້ນເອງ. ຄ່າປີ້ຍົນເພິ່ນກໍຈ່າຍໃຫ້ ແລ້ວເຮົາກໍເດີນທາງແບບວ່າຖ້ຽວບິນ ຄ້າຍໆເປັນຖ້ຽວບິນພິເສດຂອງເຮົາເລີຍແຫຼະເນາະ. ແມ່ນ ຖືວ່າເຂົາເຈົ້າປະຕິບັດເຮົາຄືກັບຜູ້ໂດຍສານທົ່ວໄປ ແຕ່ວ່າກໍມີບາງກໍລະນີທີ່ມີເຈົ້າໜ້າທີ່ໄອສ໌ເນາະ ຕິດຕາມກັບເຮົາໄປນຳຈົນສົ່ງເຮົາຈົນເຖິງປາຍທາງ. ອັນນີ້ມັນແລ້ວແຕ່ລະກໍລະນີບໍ່ຄືກັນ ເພາະວ່າມັນຂຶ້ນກັບຄະດີຂອງເຮົາວ່າເປັນຄະດີແບບໃດເນາະ. ໂອເຄເນາະ ກໍມີສິ່ງດີໆມາເລົ່າສູ່ພີ່ນ້ອງຟັງ. ແມ່ນ ບໍ່ຕ້ອງຕົກໃຈ ບໍ່ຕ້ອງກັງວົນຫຼາຍ process ໄປຕາມ process ແບບນີ້ເນາະ. ແມ່ນໆ ຫຼັງຈາກທີ່ເຮົາຮູ້ແລ້ວ ເຮົາກໍຕຽມພ້ອມວ່າ ໂອ້ ຄັນສົມມຸດວ່າມື້ໜຶ່ງເຮົາເປັນຜູ້ໂຊກດີທີ່ເຈົ້າໜ້າທີ່ໄອສ໌ເພິ່ນສົ່ງເຮົາກັບບ້ານແບບນີ້ ເຮົາກໍໄດ້ຮູ້ໄວ້ລ່ວງໜ້າ ຕຽມພ້ອມໄວ້ລ່ວງໜ້າ ເພາະວ່າເວລາເດີນທາງ ເຮົາກໍຈະໄດ້ເດີນທາງດ້ວຍຄວາມສະບາຍໃຈ ບໍ່ມີຄວາມກັງວົນ. ແມ່ນ ມີຄວາມໝັ້ນໃຈ. ແມ່ນໆ ເນາະພີ່ນ້ອງ. ຖ້າຫາກວ່າມີຫຍັງດີໆ ມີຫຍັງຄືບໜ້າ ເຮົາກໍຈະມາເລົ່າໃຫ້ທຸກຄົນຟັງໃໝ່ເນາະພີ່ນ້ອງເນາະ. ພົບກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.